ສະບາຍດີ, ຈະມາຣີວິວເອຟເຟັກກີຕາເດີ. ໂຕນີ້ຈະເປັນບອສ GT1 ເດີເນາະ, ສະພາບໃໝ່ເນາະ, ເປັນເອຟເຟັກກີຕາເນາະ, ເປັນມືສອງເດີເນາະ. ການໃຊ້ງານນີ້ຖືວ່າປົກກະຕິ 100% ເນາະ. ພາຍນອກກໍຈະມີຮອຍເລັກໆນ້ອຍໆເນາະ, ຜ່ານການໃຊ້ງານເນາະ. ຄືຕົວຢ່າງ ຈະເປັນຮອຍແບບຊີ້ເນາະ, ນີ້ ແລ້ວກະຮອຍຢູ່ນີ້ເນາະ. ໂດຍລວມແລ້ວສະພາບຕີຢູ່ປະມານບໍ່ຫຼຸດ 90% ເນາະ. ດຽວມາຟັງສຽງກັນເບິ່ງ, ຈະໃຊ້ເປັນອາແດັບເຕີໂຕນີ້ແຫຼະ ທີ່ວ່າແຖມກັບເອຟເຟັກມາເລີຍເນາະ, ເປັນຂອງຍີ່ຫໍ້ຟູຈິເນາະ. ໂຕນີ້ກະຄັນຊື້ກະປະມານ 200-300 ນີ້ແຫຼະເນາະ, ອາແດັບເຕີໂຕນີ້ຖືວ່າສະຖຽນເນາະ. ດຽວຈະອັດ ດຽວຈະລອງຫຼິ້ນແຕ່ລະສຽງ ຫຼິ້ນແຕ່ຟັງຊັນໃຫ້ເບິ່ງເນາະ. ວິທີການຕໍ່ເນາະ ກະຈະສຽບອັນນີ້ເຂົ້າໄປເນາະ, ສຽບສາຍອາແດັບເຕີເຂົ້າໄປປຶບເນາະ, ແລ້ວກະສຽບສາຍແຈັກກີຕາເນາະ, ສຽບສາຍແຈັກກີຕາເນາະ ເຂົ້າໄປຮູນີ້ເນາະ, ຈຶກເນາະ. ແລ້ວຫຼັງຈາກນັ້ນໃຫ້ສຽບອາແດັບເຕີເນາະ ໄປຫາປັກໄຟເນາະ. ສຽບປຶບມັນກໍຈະຂຶ້ນເລີຍເນາະ. ເນາະ ນີ້ສັງເກດວ່າມັນຈະຢູ່ໃນແບັງທີ 7 ຫຼືວ່າໄດ້ຢູ່ໃນຢູເຊີທີ 7 ສຽງທີ 7 ເນາະ, ຫົກ ຫ້າ ສີ່ ສາມ ສອງ ໜຶ່ງ ເນາະ, ລົງ ອັນນີ້ຂຶ້ນເນາະ, ຈະເປັນຄອນໂທຣລເນາະ, ຄອນໂທຣລ ຫຼືວ່າເປັນເອຟເຟັກແຕ່ງທີ່ວ່າເຊບມາກັບສຽງເນາະ, ເປັນເພີ່ມເນາະ. ຕົວຢ່າງວ່າສຽງນີ້ ສຽງທີ 5 ນີ້ເປັນສຽງຄລີນທຳມະດາເນາະ, ມີສຽງຄລີນທຳມະດາ ມີດີເລແລ້ວເນາະ. ເຮົາກົດຕົວນີ້ປຶບເນາະ ມັນຈະກາຍເປັນສຽງຄໍຣັສບໍ ຫຍັງຊີ້ ປະສົມເຂົ້າມາໃຫ້, ຫຼືວ່າກົດຕົວນີ້ປຶບຈະກາຍເປັນສຽງພິນບໍ ຫຍັງຊີ້ນະ, ຫຼືວ່າກົດຕົວນີ້ປຶບມັນຈະກາຍເປັນສຽງດີເລບໍ ຫຍັງຊີ້ ປະມານນີ້ເນາະ. ເຮົາສາມາດແຕ່ງຕັ້ງຄ່າເອງໄດ້ຕື່ມເນາະ, ແຕ່ວ່າສະເພາະຕົວນີ້ແມ່ນເຮົາໄດ້ແຕ່ງໄວ້ຮຽບຮ້ອຍແລ້ວເນາະ. ແລ້ວຈະມາລອງຫຼິ້ນໃຫ້ຟັງເບິ່ງ. ອັນນີ້ຈະເປັນໂວລູມເນາະ, ເປັນໂວລູມກໍໄດ້ ເປັນວາວກໍໄດ້ເນາະ. ໄຟມັນຈະຕິດເນາະ. ດຽວຈະຫຼິ້ນ ຈະສຽບກີຕາເຂົ້າໄປເນາະ. ເນາະ ຕໍ່ອອກຈາກຕູ້ເນາະ, ຕໍ່ໄປຫາຕູ້ລຳໂພງເນາະ, ກໍຈະຕໍ່ເຂົ້າທີ່ຫູນີ້ເນາະ, RL ຫຼືວ່າໂມໂນເນາະ. ຕໍ່ເຂົ້າຕູ້ຮຽບຮ້ອຍເນາະ, ກໍຈະໄດ້ແບບນີ້ເລີຍເນາະ. ກີຕາທີ່ເຮົາໃຊ້ກໍຈະເປັນກີຕາໂຕສີຂາວນີ້ເນາະ, ກີຕາຫຍັງ ດາຫຍັງ ດາຊິໂອ ບໍ່ຮູ້ຄືກັນເນາະ. ເປັນກີຕາທີ່ວ່າມາໃໝ່ເນາະ, ທີ່ວ່າກຳລັງເປັນທີ່ນິຍົມເນາະ, ກຳລັງຮິດກັນຢູ່ເນາະ, ຜູ້ຍິງຫຼິ້ນໄດ້ ຜູ້ຊາຍຫຼິ້ນດີເນາະ. ດຽວຈະສຽບແລ້ວກະລອງຫຼິ້ນໃຫ້ຟັງເນາະ. ເນາະ ທຳອິດເນາະ, ອັນນີ້ກົດສອງອັນນີ້ກໍຈະເປັນຈູນເນີຕັ້ງສາຍເນາະ. ເນາະ ຖ້າຫາກວ່າແສງມັນຂຶ້ນຢູ່ນີ້ ສະແດງວ່າສາຍເຮົາອ່ອນເນາະ ຫຼືວ່າສາຍເຮົາຍານ. ຄັນມັນຂຶ້ນຢູ່ພີ້ ສາຍເຮົາເຄັ່ງເນາະ, ສະແດງວ່າມັນອ່ອນໜ້ອຍໜຶ່ງເນາະ. ສັງເກດໜ້າຈໍກໍໄດ້ນະ, ຄັນມັນເປັນສີແດງຢູ່ຂ້າງກາງ ສະແດງວ່າໂອເຄເນາະ. ມັນຈະມີສຽງລົບກວນເຂົ້າມານຳເນາະ, ເພາະວ່າຢູ່ຂ້າງໆນີ້ເຂົາເຈົ້າ ອັນນ່າ ກຳລັງເຮັດຫຼັງຄາເຮືອນເນາະ, ມັນກໍຈະມີສຽງຫີນເຈຍຈວດຈາດຈວດຈາດແດ່ເນາະ. ເນາະ ນີ້ ເຂົາກຳລັງເຮັດຫຼັງຄາເຮືອນ ມັນກໍເລີຍມີສຽງຈວດຈາດນຳເນາະ. ຟັງເບິ່ງເນາະ ແຕ່ລະສຽງເນາະ ທີ່ວ່າຕັ້ງໄວ້. ໜຶ່ງ ສອງ ສາມ ນີ້ຖືວ່າເປັນສຽງພິນໄປເລີຍເນາະ. ເປັນໂອເວີໄດແລ້ວເນາະ. ເນາະ ຄືສຽງນີ້ຈະເປັນຄອນໂທຣ ຫຼືວ່າເປັນໂຕທີ່ວ່າເສີມເຂົ້າມາໃນສຽງທີສີ່ເນາະ. ຖ້າເຮົາຫຼິ້ນລ້າໆຈະເປັນສຽງຄີນທຳມະດາ. ກົດຕົວນີ້ເຂົ້າໄປ ຈະເປັນສຽງຄໍຣັສທັນທີ. ຕູ້ແອມທີ່ເຮົາໃຊ້ກໍຈະເປັນຕູ້ແອມຕົວນີ້ເນາະ. ເຮົາລົງຂາຍຢູ່ເນາະ ຕົວນີ້ ເຮົາລົງຂາຍຢູ່ 1,200,000 ເນາະ ໄອ້ຕູ້ແອມຕົວນີ້ກໍໄດ້. ສຽງຕໍ່ໄປ ຫ້າ. ຕົວນີ້ຄືກັນເນາະ ຈະມີສຽງ ມັນຈະແຕກຕ່າງກັນໜ້ອຍໜຶ່ງເນາະ ຄວາມນວນຂອງມັນ. ສຽງຕໍ່ມາ ຫົກ. ກົດຕົວນີ້ໃສ່ ຈະມີຄວາມບູດ ຄວາມແຕກຂຶ້ນມາ. ຕໍ່ໄປເປັນສຽງໂຊໂລແລ້ວ. ຊິປະມານນີ້ເນາະ. ບັດເວລາໃຊ້ແທ້ກະໝຸນໄປນີ້ແຫຼະເນາະ. ສຽງນັ້ນສຽງນີ້ປົນກັນ. ເວລາເຮົາຫຼິ້ນພາວເວີຄອດ ຊິປະມານນີ້ເດີ. ສຳລັບການໃຊ້ງານຖືວ່າຮັບປະກັນໃຫ້ເນາະ ຫຼັງຈາກການຂາຍ ຫຼັງການຂາຍກໍມີຮັບປະກັນໃຫ້ເນາະ. ເອເຟັກໂຕນີ້ເນາະ ລາຄາຂາຍຢູ່ທີ່ 2,500,000 ກີບເນາະ. ລາຄານີ້ເຮົາຮັບປະກັນໃຫ້ສູງສຸດເລີຍເນາະ. ໂຕນີ້ຮັບປະກັນໃຫ້ 3 ເດືອນເນາະ. ໂຕນີ້ທັງອາແດັບເຕີ ທັງໂຕເຄື່ອງເນາະ.